ເມືອງຊົນນະບູລີ ຍິນດີຕ້ອນຮັບ. ນີ້ສ່ວນຕົວເທິງກໍຈະເປັນແບບນີ້ເດ້ພີ່ນ້ອງເນາະ. ອັນນີ້ຄືເປັນແບບລັກສະນະຮູບຮ່າງໂຕອົງມັ້ງພີ່ນ້ອງເອີຍ ຈະເປັນແບບນີ້ແຫຼະ. ສ່ວນຕົວແມ່ກໍຈະເປັນແບບນີ້ແຫຼະພີ່ນ້ອງເອີຍ ນີ້ຕົວແມ່ແຫຼະນີ້ເນາະ. ນີ້ລູກຂອງມັນ ລູກລາວນອນ ແມ່ຢືນ. ອັນນີ້ເປັນຕົວເຖິກພີ່ນ້ອງເອີຍ ຢູ່ທີ່ເມືອງຊົນນະບູລີເດີ. ຜູ້ໃດບໍ່ເຄີຍເຫັນກໍເຫັນຢູ່ໃນຄລິບນີ້ແຫຼະພີ່ນ້ອງເອີຍ. ຂໍຝາກເຖິງພໍ່ແມ່ພີ່ນ້ອງ ຕອນນີ້ຢູ່ທີ່ໝູນວຽນເດີພີ່ນ້ອງເດີ. ທາງໄປເມືອງເດີພີ່ນ້ອງ ທາງນີ້ກໍອອກແຕ່ເມືອງ. ອັນນີ້ຖືວ່າທາງໄປບຶງຊ້າງພີ່ນ້ອງເອີຍ. ເອາະທາງນີ້ຖືວ່າເອາະອັນຈຳພອນພຸ້ນແຫຼະເນາະ. ຕອນນີ້ລະຫວ່າງຢູ່ສີ່ແຍກເດີພີ່ນ້ອງເດີ ສີ່ແຍກໝູນວຽນເດີ. ເພາະວ່າໃກ້ໆກັບເຮົາພັກ ເພາະວ່າເຮົາພັກຢູ່ພຸ້ນ ມາເຊົ່າເຮືອນພັກເຊົ່າເຮືອນນອນຢູ່ພຸ້ນແຫຼະພີ່ນ້ອງເອີຍເນາະ. ຊາວເມືອງຊົນນະບູລີຍິນດີຕ້ອນຮັບ. ໂອ້ ໂຄດເລີຍງາມພີ່ນ້ອງເອີຍ ງາມອີ່ຫຼີພີ່ນ້ອງ. ຄິດວ່າເຫັນຕົວຈິງນີ້ຄືວ່າເປັນແບບໃດເລີຍພີ່ນ້ອງ ແຮງງາມກວ່ານີ້ພີ່ນ້ອງ. ງາມທີ່ສຸດເລີຍພີ່ນ້ອງເອີຍ ໂຄດເລີຍງາມ ງາມຈິງໆ ງາມຫຼາຍ ງາມຫຼາຍ ງາມຫຼາຍ. ຖ່າຍຮູບແລ້ວ ງາມຫຼາຍ ເຫັນໄໝ? ນີ້ຄືຄຸຍຊຸຍໆເດີ ນີ້ຄືທີມງານເຮົາເນາະ ກຳລັງກະກຽມຊິກິນເຂົ້າເດ້ພີ່ນ້ອງເອີຍ. ອັນແຕ່ເຊົ້ານີ້ອອກມາແຕ່ແຄມກໍບໍ່ໄດ້ກິນເຂົ້າ ແຕ່ 7 ໂມງປາຍພຸ້ນພີ່ນ້ອງ. ຕອນນີ້ 9 ໂມງແລ້ວເດ້ພີ່ນ້ອງເດີ ກຳລັງກະກຽມກິນເຂົ້າເດີ ທີມງານເຮົາຢາກເຂົ້າແລ້ວ ເດີນທາງກໍຍັງໄກຮອດເຊໂປນ ເຊໂປນພຸ້ນແຫຼະພີ່ນ້ອງເອີຍ. ອອກມາແຕ່ເມືອງຊົນ ຊິເດີນທາງໄປເຊໂປນພຸ້ນແຫຼະ ເມືອງຫ້ອງການເຮົາແຫຼະ. ຕອນນີ້ພັກຢູ່ບ່ອນອັນຊົນລະປະທານເດີ ຊົນລະປະທານຊຸຍໆພີ່ນ້ອງ. ເບິ່ງນຳກັນ ຊິເປັນຄືນ້ຳຂອງບໍ່? ຄືນ້ຳຂອງເນາະ.